ບັນຍາກາດຍາມເຊົ້າພີ່ນ້ອງເນາະ ຢູ່ທີ່ບ້ານໃໝ່ ເມືອງບົວລະພາ ແຂວງຄຳມ່ວນເຮົາເນາະ. ບັນຍາກາດຂອງບ້ານເຂົາເຈົ້າເນາະ ກໍຊິປະມານນີ້ແຫຼະ. ດຽວຊິຖ່າຍໃຫ້ FC ໄດ້ເບິ່ງຈອມພູເນາະ. ໂອ້ ພີ່ນ້ອງ ໂອ້ ເຫັນບໍ່ ຈອມພູ. ອັນນີ້ຄືບັນຍາກາດຂອງບ້ານເນາະພີ່ນ້ອງເນາະ. ນ້ຳໝອກຈ້ວຍໆຢູ່ພີ່ນ້ອງ. ທາງພຸ້ນແມ່ນຊາຍແດນລາວຫວຽດນາມເນາະ ຢູ່ພຸ້ນເນາະພີ່ນ້ອງເນາະ. ກໍບໍ່ໄກເດ້ ຈາກນີ້ປະມານ 30 ໂລເນາະ ກໍຮອດແລ້ວລະ. ຊາຍແດນມັນມີຊາຍພູ ເຂົາເອີ້ນວ່າຊາຍພູຫຼວງ. ບັນຍາກາດ ເບິ່ງເຮືອນເຂົາເຈົ້ານີ້ພີ່ນ້ອງ ສູງອີ່ຫຼີເດ້ພີ່ນ້ອງ FC ໂອ້ ເຫັນບໍ່? ໂອ້ໂຫ ຍອມເລີຍ. ໄປພີ່ນ້ອງ ບັນຍາກາດ ອັນນີ້ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າ ເຫັນບໍ່ພີ່ນ້ອງ FC? ຫ້ອງນ້ຳນີ້ເນາະ ຫ້ອງນ້ຳແຕ່ລະເຮືອນເຂົາເຈົ້າຈ່າຍໃຫ້ເດ້ເນາະ ເອົາໃຫ້ເນາະ ເຂົາກໍເລີຍເຮັດເອງເນາະ ຈະເປັນທໍ່ ຫຼືວ່າຫົວຫ້ອງນ້ຳ ມັນໃຫ້ຫຍັງກໍເຂົາເອີ້ນ ເຂົາຈ່າຍ ໂຄງການເຂົາຈະມາຢາຍໃຫ້ເນາະ. ພີ່ນ້ອງ ນີ້ຄືບັນຍາກາດຂອງໝູ່ບ້ານເຂົາເຈົ້າເນາະ. ແຕ່ວ່າບ້ານນີ້ເຂົາເຈົ້າບໍ່ໄດ້ຕຳເຂົ້າເນາະ ເຂົາເຈົ້າຈະ ໂອ້ ເຂົາເຈົ້າມາເອົາເຂົ້ານີ້ນະ ເຂົ້າມາແຈກຢາຍເນາະພີ່ນ້ອງເນາະ. ຜູ້ເຂົ້າໂຄງການນີ້ພີ່ນ້ອງເນາະ ຜູ້ເຫັນບໍ່? ເອົາພີ່ນ້ອງເນາະ ອັນນີ້ຄືບັນຍາກາດຂອງບ້ານເຂົາເຈົ້າ. ຄືມື້ຄືນນີ້ເຮົາໄປຫາປາພີ່ນ້ອງ FC ໄດ້ບໍ່ຫຼາຍຊ້ຳເນາະ. ເອົາ ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເຮົາ ແລ້ວກະບັນຍາກາດງາມໆ ວິວງາມໆ ແບບນີ້ຄົງຍາກແຫຼະພີ່ນ້ອງເອີຍເນາະ. ພີ່ນ້ອງ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈເນາະ ຖ່າຍເລາະຕາມບ້ານ. ສຸດຍອດຫຼາຍພີ່ນ້ອງ. ໂອ້ ຝົນຕົກຢູ່ວານນີ້. ໂອ້ ມາແຕ່ພຸ້ນລະພີ່ນ້ອງເອີຍ ມາວານນີ້. ໂອ້ ຝົນຕົກສຸດຍອດຫຼາຍ. ນີ້ບັນຍາກາດ ໂອ້ ເຂົາມາແຕ່ພຸ້ນ. ບັນຍາກາດຂອງບ້ານເຂົາເຈົ້າ FC ເຂົາເຈົ້າວ່າມີແຫຼ່ງທ່ອງທ່ຽວໄດ້ຢູ່ນີ້. ນີ້ຂຸມລະເບີດ ຂຸມລະເບີດຕິເນາະ. ລະເບີດເລີຍ. ໂອ້ ລະເບີດສອງໝາກເລີຍ ລະເບີດແຕ່ສົງຄາມເລີຍ ຕຸ່ມ ຖິ້ມ ປ້າ ມາຫວດ. ກາດຂອງໝູ່ບ້ານເຂົາເຈົ້ານະພີ່ນ້ອງເນາະ ເຫັນບໍ່? ຜູ້ເຂົ້າມາເດີ ບ້ານ ກາດຂອງບ້ານເຮືອນເຂົາເຈົ້ານະພີ່ນ້ອງເນາະ. ໂອ້ ເຫັນບໍ່? ນີ້ຄືບ້ານເຮືອນຂອງພີ່ນ້ອງຊົນເຜົ່າ ຊົນເຜົ່າບລູ ທີ່ເມືອງບົວລະພາ ບ້ານໃໝ່. ໄປພີ່ນ້ອງ ເຮົາຈະພາ FC ໄດ້ພາໄປເບິ່ງເລາະທົ່ວໆບ້ານເນາະ. ບ້ານເຮືອນຂອງເຂົາເຈົ້າກໍຈະຫ່າງໆປະມານນັ້ນລະພີ່ນ້ອງເນາະ. ໂອ້ໂຫ ເບິ່ງຖະໜົນເຂົ້າບ້ານເຂົານະພີ່ນ້ອງ ຊິປະມານນັ້ນລະພີ່ນ້ອງເນາະ ປະມານນັ້ນລະພີ່ນ້ອງເອີຍ. ໂອ້ ຈັກຈັ່ນຫຼາຍເລີຍບ້ານເນາະ ຢູ່ນີ້. ໂອ້ ອາບແດດ ຕາກແດດຕາກລົມພີ່ນ້ອງ. ໂອ້ໂຫ ໂອ້ ພີ່ນ້ອງ ໄປ ຍ່າງເຂົ້າໄປພີ່ນ້ອງ. ໂອ້ໂຫ ໝໍນີ້ມັນລັກຫຍັງເນາະຂອງມັນ ເຮັດຫຍັງ? ໂອ້ ພີ່ນ້ອງ ບັນຍາກາດທີ່ຍ່າງມາເມື່ອຍໆ ພີ່ນ້ອງ. ໂອ້ໂຫ ສຸດຍອດຫຼາຍ. ຮະ ໃສ ອໍ ມັງຍົມນະ ເບິ່ງ ແຊບ ພໍດີແຊບລະສ່ຳນັ້ນ. ບັນຍາກາດຂອງໝູ່ບ້ານ ບ້ານພີ່ນ້ອງຊົນເຜົ່າ ເຂດຊົນນະບົດຂອງລາວກໍຊິປະມານນັ້ນແຫຼະພີ່ນ້ອງ. ຜູ້ ໄປພີ່ນ້ອງ ເຮົາຈະເຂົ້າໄປເນາະ. ແຕ່ລະເຮືອນກໍຕ້ອງມີລົດໄຖນາເດ້ເນາະ ທາງເຂົ້າບ້ານນີ້. ໂອ້ ຂີ້ຫຼາຍເລີຍພີ່ນ້ອງ ແຕ່ກໍວ່າຍາມຝົນນີ້ລຳບາກເລີຍເດ້ ເຂົາເຈົ້າວ່າເດ້ ທາງເນາະ. ມັນຈະແມ່ນມີໄຟຟ້າ ສັນຍານອິນເຕີເນັດ ບັດໃດບັດບໍ່ເນາະ ບ້ານອັນນີ້ພີ່ນ້ອງເນາະ. ໂອ້ ໂອ້ ເບິ່ງບັນຍາກາດມາແຕ່ພຸ້ນ ບ້ານເຮືອນຂອງເຂົາເຈົ້າ. ໂອ້ໂຫ ເຂົາມີຫ້ອງນ້ຳ ເພາະວ່າໂຄງການມາຊ່ວຍເຫຼືອ ມີຫ້ອງນ້ຳ. ບັນຍາກາດ ໄປພີ່ນ້ອງ ບ້ານເຮືອນຂອງເຂົາເຈົ້າ ເຂົາກິນ ໂອ້ ເຂົາເຈົ້າວ່າເຂົາບໍ່ກິນໝາກຍົມ. ເອົາພີ່ນ້ອງ ຄລິບນີ້ກໍຈົບສ່ຳນີ້ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈເນາະ ຂອງບັນຍາກາດໝູ່ບ້ານຊົນເຜົ່າ. ໂອ້ ນີ້ບົມລະເບີດເດ້ນີ້ ເຫັນບໍ່? ລະເບີດແຕ່ຄາວສົງຄາມ ລະເບີດຫຼາຍໆບ້ານ.